ທັກທາຍສະບາຍດີຈາກເມກາເດີທຸກຄົນ. ຊິມາຊວນທຸກຄົນມາເຮັດແຈ່ວບອງແຫ້ງທຸກຄົນ, ແຈ່ວບອງແຫ້ງທີ່ບໍ່ປຽກ ແລ້ວກໍບໍ່ມີໜັງທຸກຄົນ. ມາເຮັດນຳກັນເດີ, ລົງມືເຮັດນຳກັນ. ສ່ວນປະສົມກໍບໍ່ມີຫຍັງຫຼາຍທຸກຄົນ, ເຮົາມາເບິ່ງນຳກັນເລີຍ. ຂາດບໍ່ໄດ້ເຮັດແຈ່ວກໍຈະເປັນພິກເນາະທຸກຄົນ, ນີ້ຈະເປັນພິກປົ່ນເດີທຸກຄົນເດີ. ຕາມດ້ວຍນ້ຳເຊື່ອມ, ເຮົາເອົານ້ຳຕານໄປຕົ້ມເຮັດນ້ຳເຊື່ອມ. ຫຼັງຈາກນັ້ນຈະເປັນກະທຽມຈຽວບົດ, ຫອມແດງບົດທຸກຄົນ, ແລ້ວກໍເປັນຂ່າບົດທຸກຄົນ. ຕອນບົດກໍໃສ່ນ້ຳແດ່ເດີ. ກ່ອນອື່ນເຮົາກໍເອົາຂ່າທີ່ເຮົາບົດຫັ້ນນະ ໄປຂົ້ວໃຫ້ແຫ້ງລົງ, ບໍ່ໃຫ້ມັນມີນ້ຳ, ເພາະວ່າຕອນບົດຫັ້ນນະ ແມ່ຈູລີນ້ອຍຈະໃສ່ນ້ຳ, ບໍ່ໃສ່ມັນບົດບໍ່ໄດ້ເນາະ. ຂົ້ວຜັດໄປຈົນມັນແຫ້ງໄດ້ທີ່ປະມານນີ້ເລີຍເດີທຸກຄົນ. ຂັ້ນຕອນປະສົມແຈ່ວ ເຮົາກໍເລີ່ມຕົ້ນດ້ວຍຂ່າທີ່ເຮົາຂົ້ວແຫ້ງແລ້ວຫັ້ນທຸກຄົນ, ລົງໄປປະມານໜຶ່ງຈອງ, ຕາມດ້ວຍອັນຫົວຫອມແດງຈຽວບົດສອງຈອງ, ແລ້ວກໍຕາມດ້ວຍກະທຽມຈຽວບົດສອງຈອງທຸກຄົນ. ແລ້ວຕໍ່ມາເຮົາກໍເຕີມພິກທຸກຄົນລົງໄປປະມານສາມຈອງ, ຜູ້ໃດມັກເຜັດໜ້ອຍເຜັດຫຼາຍກໍສາມາດປັບໄດ້ເດີ ໂຕນີ້ນະທຸກຄົນເອີຍ. ນອກຈາກຊິໃສ່ອັນພິກຜົງທີ່ມີລົດຊາດເຜັດແລ້ວ, ເຮົາກໍຍັງຊິມາໃສ່ອັນນັ້ນ ພິກຜົງເກົາຫຼີ ທີ່ມັນມີສີສັນໃຫ້ມັນໜ້າກິນຂຶ້ນຕື່ມທຸກຄົນ. ສ່ວນຜູ້ບໍ່ມີກໍບໍ່ຈຳເປັນຕ້ອງໃສ່ຕາມເດີທຸກຄົນເດີ. ເທົ່າທີ່ເຮົາມີຫັ້ນລະ. ຄົນທຸກຢ່າງປະສົມໃຫ້ເຂົ້າກັນດີ ແລ້ວເຮົາມາປຸງລົດດ້ວຍນ້ຳເຊື່ອມເຄິ່ງຖ້ວຍນ້ອຍຕາມພາບ, ຕາມດ້ວຍນ້ຳປາ. ແມ່ຈູລີນ້ອຍຊິໃສ່ນ້ຳປາຢູ່ສາມຈອງ ເທົ່າທີ່ເຫັນນີ້ທຸກຄົນ. ສາມາດປັບໄດ້ເດີ, ລົດໄດ້ເດີ, ລົດຊາດຕາມຄົວເຮືອນໃຜລາວເລີຍເດີ. ແລະ ຖ້າແມ່ນຜູ້ໃດອັນກິນແປ້ງນົວ ກໍຂັ້ນຕອນນີ້ສາມາດໃສ່ໄດ້ເລີຍທຸກຄົນ. ຫຼັງຈາກໃສ່ສ່ວນປະສົມ ແລະ ເຄື່ອງປຸງເປັນທີ່ຮຽບຮ້ອຍແລ້ວ, ຕອນນີ້ເຮົາກໍຈະມາເປີດໄຟອ່ອນເດີທຸກຄົນ, ກາງຫາອ່ອນ ແລ້ວມາຄົນທຸກຢ່າງໃຫ້ເຂົ້າກັນດີ. ໃນຂັ້ນຕອນນີ້ ຖ້າຫາກວ່າມັນແຫ້ງເກີນໄປ, ມັນຄົນ, ມັນບໍ່ເຂົ້າເນື້ອເຂົ້າໜັງ, ກໍສາມາດເຕີມນ້ຳໄດ້ເລັກນ້ອຍເດີທຸກຄົນເດີ. ຄົນທຸກຢ່າງໃຫ້ເປັນເນື້ອນຽນ ເຂົ້າກັນດີ ເປັນທີ່ພໍໃຈຂອງເຮົາ ແລະ ຊີມເບິ່ງລົດຊາດທຸກຄົນ. ລົດຊາດແຈ່ວບອງນີ້ກະຊິຂຶ້ນກັບຜູ້ມັກເນາະ, ສ່ວນລົດຊາດຂອງແມ່ຈູລີນີ້ກະຈະບໍ່ຫວານຫຼາຍທຸກຄົນ, ບໍ່ເຄັມຫຼາຍ, ເອົາເປັນລົດຊາດກົມກ່ອມ, ລົດຊາດທີ່ເຮົາມັກ, ລົດຊາດທີ່ເຮົາກິນ. ແມ່ຈູລີກໍຈະໄດ້ເປັນທີ່ພໍໃຈ. ຜັດໄປຜັດມາກໍຈະໄດ້ໜ້າຕາແບບນີ້ເລີຍ. ລອງເຮັດເດີທຸກຄົນ.